ສະບາຍດີ FC ທາງຢູທູບທຸກຄົນເນາະ. ມື້ນີ້ເຮົາກຽມໄປຫົດສົງເນາະ, ຫົດສົງພະຢູ່ວັດ, ຊິໄປທຳບຸນເກົ້າວັດກັບຄອບຄົວນີ້. ເພາະວ່າປີກາຍນີ້ເພິ່ນບໍ່ໄດ້ໄປນຳເນາະ, ມີແຕ່ຜູ້ຂ້າໄປ, ປີນີ້ເພິ່ນຂໍໄປນຳເນາະ. ໄປຕິດຕາມໄປນຳກັນເລີຍ FC ໄປຊົມກັນເລີຍ. ກະສຽງແຫບສຽງໂຄເນາະ. ມື້ນີ້ກະພາຄອບຄົວ ຍາມນຳບຸນຂອງເຮົາໄດ້ຮ່ວມສ້າງແຕ່ປາງປີກ່ອນມາ ເກີດເປັນຄົນຢູ່ໃຕ້ໂລກລຸ່ມຟ້າ ກະຍ້ອນວ່າການກຸສົນ ມາເປັນຄົນເຮົາໃນເມືອງມະນຸດ ສ່ວນບຸນພັກນຳຕ້ອງ ມາປະຄອງຫົວໃຈໃຫ້ພຽນທຳ ພີ່ນ້ອງເອີຍ. ຍ້ອນມີສິນມີທຳຢູ່ນຳກັນ ສັນພີ່ນ້ອງ ຈົນເຫັນໝ່ອງບ່ອນດີ ເບິ່ງເຢັນເຊົາຊົນ ບຸນກຸສົນໃຫ້ນຳຍູ້ນຳຊູ ຢ່າຄ່ອຍງ່ຽງ ຢ່າໄດ້ອຽງເອນຕົນ ຄູນເຂົ້າຢ່າງ່ຽງເຊເດີ ຈົ່ງມີອາຍຸວັນນະສຸຂະພະລະ ໝັ້ນຍືນ ໝັ້ນຍືນເດີ. ມື້ນີ້ກະຍັງໄດ້ຫົດສົງເນາະ ພະພຸດທະຮູບ ຫຼືວ່າຫົດທາດຫົດອັດຖິ ຍາດຕິພີ່ນ້ອງ ຫຼືວ່າພໍ່ແມ່ຜູ້ທີ່ລ່ວງລັບໄປແລ້ວ ໄດ້ອຸທິດໃຈມາ. ໂຕນີ້ວັດທີສອງແລ້ວນີ້ເນາະ, ເລາະຫົດສົງກັບຄອບຄົວນີ້. ທີ່ອອກແຕ່ມື້ນີ້ ເຈົ້າປາດຖະໜາເດີ ຜູ້ມາຫົດສົງພະພຸດທະ ສາທຸ ໄວ້ເປັນທານກຽດທານທິບ ຢ່າໄດ້ພົບເປັນຫາດ ຢ່າໄດ້ຂາດເປັນວັງ ສັບພະກາລັງກັນຍັງຄືເກົ່າເດີ. ແຄ້ວຄາດປອດໄພ ທຳມາຄ້າຂາຍ ຂໍໃຫ້ບຸນສົມພານສົມແກ່ການເມືອໜ້າເດີ. ເທບພະບຸດຢູ່ຊັ້ນຫ້າ ເທວະດາຢູ່ຊັ້ນສີ່ ທໍລະນີນາກເຈົ້າໃຫ້ມາເຝົ້າຮັກສາ ຄັນແມ່ນທຳການຄ້າຫາ ສາທຸ ສາທຸ ໂມທະນາບຸນນຳເດີ. ເກົ້າວັດເນາະ ເຮົາກໍວັດທີສອງນີ້ເນາະ ນີ້ເນາະ. ກັບມີ ຄອຍເທວະດາດາແນມນຳເຈົ້າສູ່ບັດ ໄດ້ສິ່ງນັ້ນສົມດັ່ງມະໂນຫວັງ ຊື່ວ່າໂພຍໄພສານ ຢ່າໄດ້ມີມາຕໍ່. ວັດທີສາມນີ້ເນາະ ຕາມແຜນກະຊິໃຫ້ຮອດເກົ້າວັດນັ້ນແຫຼະ. ສາທຸ ຊົມພູ ໂມທະນາຂອບໃຈເດີ ສັງເກດເບິ່ງວ່າເນາະ ກະຕິກນ້ອຍມາ ເຮັດຮຽນນ້ຳເນາະ. ເອົາແມ່ອອກມາແຕ່ບ້ານໃດເດ້ ພໍ່ອອກເພິ່ນມາຮ່ວມອຸປໂມທະນາ ຝາກຊື່ຝາກສຽງໄວ້ໃນບໍວອນພຸດທະສາສະໜາ ມາເປັນເຈົ້າພາບສັດທານຳເນາະ ຮ່ວມບຸນກຸສົນນຳ. ອັນນີ້ກະລາຍງານຊື່ ຢ່າມາທາງພີ້ ແກ້ວມາ. ເອົາ ອັນນີ້ກະມີພໍ່ອອກຫຍັງເດ້ ຊື່ຈັ່ງໃດ? ອອກສີທູນ ເພິ່ນກະອະນຸໂມທະນາບຸນກຸສົນນຳ ກຸສົນເດີ. ແລະອະນຸໂມທະນາບຸນນຳນາງຫຍັງ ຮະ? ນາງນິກກີ້ ອະນຸໂມທະນາບຸນນຳນາງນິກກີ້ ຮ່ວມໂມທະນາສ້າງບຸນ ມາຕໍ່ຍອດຢູ່ໃນ ເປັນວັດທີສີ່ນີ້ເນາະ ຄືສີ່ວັດແລ້ວນີ້. ເດີ ພີ່ນ້ອງເດີ ເຮເດີ. ເອົາ ສາທຸ ສາທຸ ໃຫ້ລ່ຳໃຫ້ລວຍ ໄປທາງໃດກໍໄປພົບບ້ານໆ ບໍ່ໃຫ້ປານອັນຮ້າຍເນາະ. ເດີນທາງດ້ວຍຄວາມສະຫວັດດີພາບຕະຫຼອດປອດໄພ ຢູ່ດີມີແຮງ ລ່ຳລວຍ ລ່ຳລວຍເດີ. ສາທຸ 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 ບຸນບາບນຳສູ່ ຢູ່ດີມີແຮງເນາະ. ນີ້ຄືວັດທີຫົກເນາະ. ສຳເລັດແລ້ວກໍກັບຂຶ້ນລົດອີກນີ້. ນີ້ ວັດທີເຈັດ ນີ້ ບ້ານອູ່ນ້ຳຄອງເດີນີ້ ເລາະຫົດສົງ ຕາມແຜນກໍຊິໃຫ້ໄດ້ເກົ້າວັດເນາະ ມື້ນີ້ເນາະ. ໂອລາທະນາ ມາຜູກຄໍຕໍ່ແຂນ ລູກຫຼານເອີຍ ນີ້ແຫຼະພໍ່ເນາະ ມາຮັບຕ້ອນປີໃໝ່ ສົ່ງທ້າຍປີເກົ່າ ບໍ່ວ່າມີຫຼາຍກໍໜ້ອຍ ສາມເຈົ້າ ນີ້ແຫຼະວ່າ ບຸນບຸນ ບຸນຫຼາຍມາແກ່ ກໍບໍ່ໄດ້ ກໍຄືໄມ້ກໍຕາມ ຢູ່ວັດອູ່ນ້ຳຄອງນີ້ເນາະ. ວັດທີເຈັດ ບ້ານນາແກນີ້ ວັດທີເຈັດແລ້ວ ວັດທີເຈັດແລ້ວ. ຂຽນຕົວເລກແມ່ນບໍ່? ວັດທີແປດ ບ້ານດົງຂະຍຸງເນາະ. ບ່າຍໂມງປາຍ 2-3 ໂມງ. ເຮັດບຸນໄປເກົ້າວັດເລີຍເນາະ ໝູ່ສູ່ວັດ. ນາງມາໄລວົງ ອຸປະໂມທະນາ 20,000 ກີບ ສາທຸ ສາທຸເນີ ຈະປາດຖະໜາສິ່ງໃດ ໃຫ້ຈະໄດ້ສິ່ງນັ້ນ ສົມດັ່ງອະນຸຫວັງ ຊື່ວ່າເບີຍເບີຍສັງ ຢ່າໄດ້ມີມາຕໍ່ ຂໍໃຫ້ເງິນທອງລົ້ນເຕັມຖົງ ລົ້ນໄຖ່ຄວາມເຈັບໄຂ້ ກໍໃຫ້ເວັ້ນເວນຫາຍ. ກີບ 20,000 ກີບ ສາທຸ ຂໍໃຫ້ເປັນບຸນເປັນກຸສົນເດີ ຂໍໃຫ້ເປັນທານແກ້ວທານທິບສິບປະການ ຂໍໃຫ້ກຸສົນສ່ວນນີ້ໄປນຳໃຫ້ຕອບສະໜອງເດີ ມັນເຍີງ ສາທຸ. ເອົາມາອີກແລ້ວ ແກ້ວແກ່ນສັດທາບຸນເນາະ. ແມ່ອອກຫຍັງເນາະ? ແມ່ອອກມາໄລວົງ ເລີ່ມຫິວແລ້ວເນາະ ກໍເລີຍມາເລີ່ມມາຊື້ແນວຢູ່ແນວກິນແລ້ວນີ້. ມາຈາກບ້ານນາຄຳນົນ ເມືອງສອງຄອນເນາະ. ເພິ່ນກໍໄດ້ມາອຸປະໂມທະນາຕໍ່ຍອດຕໍ່ບຸນຕໍ່ວາສະໜາ ມີຈຳນວນປັດໄຈສ່ວນນີ້ໄປນຳຢູ່ຕອບສະໜອງ ເພື່ອໃຫ້ຢູ່ດີມີແຮງ ຫາຍທຸກຫາຍໂສກ ຫາຍໂລກຫາຍໄພ ຫາຍພະຍາດໂລຄາ. ນີ້ເນາະ ຄືວັດທີເກົ້າສຸດທ້າຍແລ້ວເນາະ ຄືວັດພະທາດໂພນ ເມືອງໄຊພູທອງ ແຂວງສະຫວັນນະເຂດ ເປັນວັດທີ່ມີປະຊາຊົນ ຫຼື ຜູ້ຄົນເຫຼື້ອມໃສໃນວັດແຫ່ງນີ້ເນາະ. ນີ້ຖືວ່າມີຄວາມອັນສັກສິດນັ້ນແຫຼະເນາະ ມີຄວາມສັກສິດຫຼາຍເນາະ ທີ່ວ່າຄົນຍາດໂຍມມາກາບໄຫວ້ເນາະ. ໂອ້ຍ ຄົນກໍຫຼາຍມານີ້ FC ທຸກຄົນ ຮູ້ສຶກວ່າຫຼາຍອີ່ຫຼີພຸ້ນເນາະ. ຫຼວງຫຼາຍອີ່ຫຼີ ທຸກສາລະທິດເຂົ້າມາເນາະ ພໍ່ແມ່ປະຊາຊົນມາເຄົາລົບນັບໄຫວ້. ເນາະ. ນີ້ກໍຊິໄດ້ມາຫົດສົງ. ນີ້ຄືຢູ່ ອັນນັ້ນຢູ່ທາດໂພນເນາະ ນີ້ເນາະ ຄືວັດທີເກົ້າ ວັດສຸດທ້າຍເນາະ. ນີ້ ຄົນຍາດໂຍມເພິ່ນມາຫົດສົງຢູ່ໃນພະທາດໂພນແຫ່ງນີ້ເນາະ.